ປັນຕາລ້າງແຜ. ຮຽບຮ້ອຍບໍ່? ຮຽບຮ້ອຍແລ້ວ. ເປັນຈັ່ງໃດອາການ ລ້າງແຜລ້າງຫຍັງເພິ່ນ? ແບບແຜມັນກໍເລີ່ມແບບບໍ່ໄດ້ແດງຄືເກົ່າແລ້ວ ເລີ່ມແບບເປັນສີອ່ອນແລ້ວ. ແບບພໍໄດ້ກຳລັງໃຈນຳພໍ່ແມ່ພີ່ນ້ອງນີ້ແຫຼະ ແມ່ນ້ອງເປວກໍໄດ້ ແລ້ວກະເພິ່ນຄອບຄົວລູກ ໜຶ່ງຄືລູກແຫຼະ ລູກເວົ້າມື້ນັ້ນກໍວ່າ ໂທ້ ພໍ່ແມ່ເຈົ້າຈະຕາຍເນາະ ເຮົາວ່າເຈົ້າຕາຍແລ້ວ ໂອ້ຍເນາະ ເພິ່ນເຫັນແມ່ໃສ່ນ້ຳເກືອເນາະ ຢ້ານເປັນຄືພໍ່ຕູ້ຫັ້ນແຫຼະ ເຫັນພໍ່ຕູ້ນອນໃສ່ນ້ຳເກືອແລ້ວ ເດັກນ້ອຍເນາະ ກໍຄິດຢ້ານແຫຼະ ຢ້ານ ຢ້ານ. ພີ່ນ້ອງເນາະ ເປີດພາບເປີດກ້ອງມາກໍຍັງບໍ່ທັນໄດ້ກ່າວເຖິງເລື່ອງລາວອີ່ຫຍັງ ກໍກິນນ້ຳເລີຍແຫຼະພີ່ນ້ອງເນາະ. ພໍດີກະກິນຂະໜົມພີ່ນ້ອງເນາະ ກິນນີ້ກະ ກໍເລີຍຍ່າງລົງມານັ່ງຢູ່ໂຕະພີ້ກ່ອນ ແລ້ວກໍເລີຍມາກິນນ້ຳເນາະ ກໍມາພູດມາຄຸຍ ແຈ້ງພໍ່ແມ່ພີ່ນ້ອງນຳກັນອີກ ມື້ນີ້ກໍພີ່ນ້ອງເນາະ. ຕອນນີ້ກໍເວລາ 9 ໂມງ 5 ນາທີພີ່ນ້ອງເນາະ. ເຮົາເດີນທາງມາແຕ່ເຊໂນ ກະມາຮອດໂຮງໝໍນີ້ກະແຕ່ 8 ໂມງ 8 ໂມງປາຍໆເນາະ. ພໍດີມາສົ່ງທັງສອງສາວອີກຄືເກົ່າພີ່ນ້ອງເນາະ. ມື້ນີ້ກໍເປັນມື້ວັນສຸກ ວັນສຸກ ແລ້ວກໍມື້ວັນເສົາອາທິດເນາະ ສອງມື້ນີ້ກໍແມ່ນຢຸດຮຽນແລ້ວພີ່ນ້ອງເນາະ. ຊ່ວງນີ້ກໍກຳລັງເລີ່ມເສັງຂຶ້ນຫ້ອງເນາະ ເພື່ອປີໜ້າແຫຼະພີ່ນ້ອງເນາະ. ຊ່ວງນີ້ກໍຂາດຮ່ຳຂາດຮຽນບໍ່ໄດ້. ເອົາເນາະ ກໍມາພູດມາຄຸຍນຳກັນອີກ ມື້ນີ້ກໍເປີດພາບເປີດກ້ອງມາພີ່ນ້ອງເນາະ. ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ພົບເຈີກັນອີກຄືເກົ່າຄືເດີມພີ່ນ້ອງເນາະ. ກໍຢູ່ ນະ ສະຖານທີ່ທີ່ເຮົາຕິດຕາມມານຳກັນເນາະພີ່ນ້ອງເນາະ. ມື້ນີ້ກໍເປັນມື້ວັນທີ 5 ສຳລັບທາງແມ່ນ້ອງເປວເນາະ ເປັນມື້ສຸດທ້າຍທີ່ທາງແພດໝໍເພິ່ນນັດມາເນາະພີ່ນ້ອງເນາະ. ມາລ້າງແຜ ແລ້ວກໍມາໃສ່ຢາ ແລ້ວກໍກວດສຸຂະພາບ ກວດແຜນຳກັນອີກຮອບໜຶ່ງເນາະ. ມື້ນີ້ກໍເປັນມື້ສຸດທ້າຍ ກະອາການເນາະ ກະດີຂຶ້ນແລ້ວພີ່ນ້ອງເນາະ ເພາະວ່າມື້ກ່ອນນັ້ນ ລາວໄປຖູພື້ນພີ່ນ້ອງ ຖູພື້ນຢູ່ເຮືອນຫັ້ນແຫຼະ ແລ້ວກໍເປັນມື້ທີ່ໃກ້ຄຽງກຳລັງ ເຂົາເຈົ້າເລເຊີອອກ ວ່າມື້ທີ່ຕັດແຜຫັ້ນແຫຼະເນາະ ກໍເລີຍຮ່າງກາຍກໍເລີຍເຈັບເຄືອງ ເຈັບໝ່ອງຊ່ວງຫັ້ນແຫຼະພີ່ນ້ອງເນາະ. ຄ້າຍໆແບບຄືເຮົາຍ່າງລຸຫັ້ນແຫຼະພີ່ນ້ອງ ຍ່າງລຸແລ້ວກໍເຈັບຊ່ວງ ກໍເລີຍໄດ້ເຈັບເນາະ ມີການເຄືອງແດ່ຈັກໜ້ອຍ. ແຕ່ວ່າທາງແພດເພິ່ນກໍບອກວ່າ ໂລກໂຕນີ້ນີ້ມັນຈະມີເຄືອງແດ່ຈັກໜ້ອຍ ໃນການຮັກສາປິ່ນປົວມື້ສອງມື້ນີ້ວ່າຊັ້ນເນາະ. ກໍເລີຍໜ້າຈະກ່ຽວກັບຢາກຳລັງປັບປຸງທີ່ກຳລັງຮັກສາແຜຫັ້ນແຫຼະພີ່ນ້ອງເນາະ. ເອົາ ກະນີ້ແຫຼະເນາະ ທາງແມ່ນ້ອງເປວກໍເຂົ້າໄປໃນກ່ອນແລ້ວພີ່ນ້ອງເນາະ ຂຶ້ນໄປລ້າງແຜກ່ອນ ແລ້ວກໍຈັ່ງມາໃສ່ຢາເນາະ. ໃສ່ຢານີ້ກໍສີ່ຂວດພີ່ນ້ອງເອີຍ ສີ່ຂວດ ໃຊ້ເວລານີ້ປະມານ ຖ້າວ່າໄວສຸດນີ້ແມ່ນ 3 ຊົ່ວໂມງເນາະ. ມື້ວານນີ້ກໍຈັດໄປເກືອບ 5 ຊົ່ວໂມງພຸ້ນບໍ່ຈັກພີ່ນ້ອງເອີຍ ມາຕັ້ງແຕ່ 10 ໂມງ ແລ້ວກໍບ່າຍ 3 ໂມງ ໃສ່ຢາຈັ່ງແລ້ວພີ່ນ້ອງເນາະ. ຖືວ່ານານ ມື້ວານນີ້ກໍພີ່ນ້ອງເນາະ. ເອົາ ກະອາການກະດີຂຶ້ນແລ້ວພີ່ນ້ອງເນາະ ກະຍ່າງໄປຍ່າງມາກໍບໍ່ເຖິງກັບແບບວ່າເຈັບ ແບບວ່ານອນຄົດ ນອນນັ່ງແບບອັນນີ້ດອກພີ່ນ້ອງເນາະ. ກະພໍໄດ້ຢູ່ພີ່ນ້ອງເນາະ ເພາະວ່າບໍ່ໄດ້ຕັດແຜໃຫຍ່ເນາະ ເພາະວ່າພີ່ນ້ອງກະຖາມມາຫຼາຍເນາະ ກະດ້ວຍຄວາມເປັນຫ່ວງເປັນໃຍຫັ້ນແຫຼະພີ່ນ້ອງເນາະ. ຊ່ວງນີ້ເພິ່ນກະບໍ່ຢາກໃຫ້ທາງບໍ່ຊຽງນີ້ອອກໄປເຮັດວຽກເຮັດງານ ໃຫ້ດູແລທັງຄອບທັງຄົວກ່ອນວ່າຊັ້ນເນາະ. ກະສຳລັບທາງບໍ່ຊຽງນີ້ກະຕິດຕາມເບິ່ງອາການທາງແມ່ນ້ອງເປວນີ້ກະຖາມນຳກັນຫັ້ນແຫຼະພີ່ນ້ອງເນາະ ທຸກວິນາທີ. ອາການນີ້ດີຂຶ້ນແລ້ວພີ່ນ້ອງເນາະ ແຕ່ວ່າກະມາຕາມໝໍນັດ ແລ້ວກະຫຼັງຈາກເຮົາໝໍນັດມື້ນີ້ ແລ້ວກະເມືອບ້ານ ແລ້ວກະຈັ່ງຕິດຕາມ ແລ້ວກະທາງແພດກະຈະຈັດຢາໃຫ້ເມືອກິນຕາມທີ່ໝໍນັດບາດນີ້ພີ່ນ້ອງເນາະ. ກະບໍ່ຢາກໃຫ້ທາງບໍ່ຊຽງອອກໄປທາງອື່ນທາງໄກ ຫຼືວ່າໄປເຮັດວຽກເນາະ ກະ ໂອ້ຍ ພີ່ນ້ອງເອີຍເນາະ ຄົງຊິຍາກເລີຍພີ່ນ້ອງເອີຍເນາະ. ບໍ່ຊຽງນີ້ເປັນຄົນມັກໄປຊ້ຳ ໄດ້ຢູ່ພີ່ນ້ອງເນາະ ເພາະວ່າທາງແມ່ນ້ອງເປວນີ້ກະແຂງແຮງແລ້ວພີ່ນ້ອງເນາະ ເຮັດວຽກເຮັດງານກະໃນຄອບໃນຄົວນີ້ກະໄດ້ຢູ່ ບໍ່ເຖິງກັບແບບວ່າເຮັດບໍ່ໄດ້ນະພີ່ນ້ອງເນາະ. ຖ້າວ່າລາວເຮັດຫຍັງບໍ່ໄດ້ເລີຍນັ້ນກະຈຳເປັນໄດ໋ພີ່ນ້ອງເອີຍເນາະ ຈຳເປັນຕ້ອງຢູ່. ອັນນີ້ກະລາວກະພໍເຮັດວຽກໄດ້ຢູ່ເນາະ ເຮັດວຽກໃນເຮືອນໃນຊານຫັ້ນແຫຼະພີ່ນ້ອງ ແຕ່ວ່າຮ່າງກາຍກະຟື້ນໂຕເລັວເນາະ ແຕ່ວ່າຮ່າງກາຍຟື້ນໂຕເລັວຢູ່ ທາງແມ່ນ້ອງເປວເນາະ. ແຕ່ວ່າເລື່ອງອາຫານການກິນນີ້ກະຕ້ອງຄະລຳເລີຍພີ່ນ້ອງເອີຍເນາະ ຕ້ອງຄະລຳ ລະວັງຍາກ. ມື້ວານນີ້ກະຊື້ເຂົ້າຕົ້ມພີ່ນ້ອງ ເຂົ້າຕົ້ມໄປໃຫ້ ບັດລືມໄປວ່າທາງເພິ່ນບໍ່ໃຫ້ກິນໄກ່ ເປັນເຂົ້າປຽກເຂົ້າຕົ້ມ ບັດໃສ່ໄກ່ ບາດນີ້ ໂອ້ຍ ສັດ ກິນໃສ່ໄກ່ ແຕ່ວ່າດີ ແຕ່ວ່າກິນສອງສາມຄຳມາແລ້ວ ຮູ້ສຶກວ່າເຫັນໄກ່ແລ້ວ ແລ້ວກະຢ່າພີ່ນ້ອງເນາະ. ແລ້ວບັດມື້ຕໍ່ມາ ບາດນີ້ບໍ່ຮູ້ວ່າຊິຊື້ຫຍັງ ທາງບໍ່ຊຽງກະເຂົ້າໄປຕະຫຼາດ ກະເລີຍໄປຊື້ເຫັດເຟືອງ ນຶກວ່າເຫັດນີ້ມັນຊິກິນໄດ້ພີ່ນ້ອງ ພໍມາເບິ່ງບັດເພິ່ນກະບໍ່ໃຫ້ກິນເຫັດອີກ ບັດກິນໄປຫຼາຍເຕີບແລ້ວບາດນີ້ ມື້ກ່ອນຫັ້ນແຫຼະພີ່ນ້ອງເອີຍ. ຄັນຊິວ່າຊິຍົກຕົວຢ່າງກະແບບເປັນພວກເຫັດນີ້ ມັນເກີດຈາກເຊື້ອລາແຫຼະພີ່ນ້ອງເນາະ ຄັນຊິເວົ້າກະຈາກເຊື້ອລາ ເປັນພວກເຫັດພວກຫອນຕາມທີ່ເກີດຈາກນ້ຳໄມ້ນ້ຳຕອກນີ້ ມັນກະເກີດຈາກເຊື້ອລາທີ່ປູກຝັງໄປເລີຍ ເພິ່ນກະເລີຍບໍ່ໃຫ້ກິນພີ່ນ້ອງເນາະ ກະເລີຍກິນໄດ້ແຕ່ປາຊ່ວງນີ້ ພວກປານິນ ພວກເຂົ້າຕົ້ມເຂົ້າຫຍັງນີ້ແຫຼະພີ່ນ້ອງເນາະ ເຂົ້າຕົ້ມແນວຈືດໆ ກິນເຂົ້າເຈົ້າຊ່ວງນີ້ກະເນາະ. ເອົາ ກະນີ້ແຫຼະພີ່ນ້ອງເອີຍ ດຽວຕິດຕາມເບິ່ງນຳກັນອີກ ມື້ນີ້ກະເນາະ ຈົບມື້ນີ້ແລ້ວ ພໍດີທາງບໍ່ຊຽງກະຊ່ວງບ່າຍ 2 ບ່າຍ 3 ຖ້າຈົບນີ້ກະແມ່ນວ່າເດີນທາງຄືກັນແຫຼະພີ່ນ້ອງເນາະ ເດີນທາງໄປເຊໂປນອີກກ່ອນ ເພາະວ່າກະມີທາງຜູ້ໃຫຍ່ໃຈດີເນາະ ເພິ່ນກະຢູ່ທາງຕ່າງປະເທດພຸ້ນແຫຼະພີ່ນ້ອງ ເພິ່ນໄດ້ຝາກເງິນມາກະຈຳນວນກະ 1000 ບາດ ແລ້ວກະເຂດຂອງທາງນ້ອງນ້ຳນຳແດ່ ນານແລ້ວພີ່ນ້ອງເນາະ ຕັ້ງແຕ່ລົງມາລອບລ່າສຸດນີ້ແຫຼະ ກະບໍ່ໄດ້ຂຶ້ນໄປ ວ່າເພິ່ນກະຖ້າເບິ່ງ ລໍເບິ່ງຢູ່ເນາະ ມື້ນັ້ນເພິ່ນກະແຊັດມາຖາມ ເລີຍບໍ່ຊຽງກະໄດ້ແຈ້ງເພິ່ນ ບອກເພິ່ນວ່າຍັງເບິ່ງທາງເມຍຢູ່ວ່າຊັ້ນເນາະ ທາງຄອບຄົວຢູ່ ກະເລີຍວ່າວັນທີ 16 ຖ້າເປັນໄປໄດ້ກະຊິເດີນທາງເນາະ ກະຄືມື້ນີ້ແຫຼະພີ່ນ້ອງເນາະ ກະຂຶ້ນໄປມອບເງິນໃຫ້ທາງນ້ອງອອນກ່ອນພີ່ນ້ອງເນາະ ເພາະວ່າເພິ່ນກະໄດ້ຮັບໄດ້ຊົມທາງເຟສ ເພິ່ນຢາກຊ່ອຍຄ່ານົມລູກລາວເນາະ ຊື້ເຂົ້າຊື້ນ້ຳເນາະ ແຕ່ວ່າເພິ່ນກະຢາກໃຫ້ຊື້ ຫຼືວ່າມອບເປັນເງິນສົດເລີຍລະພີ່ນ້ອງເນາະ ທາງເຂດຂອງທາງນ້ອງອອນ. ເອົາ ກະຂຶ້ນໄປເບິ່ງທາງບ້ານອາເດຍນຳແດ່ຫັ້ນແຫຼະພີ່ນ້ອງເນາະ ລາວກະຍົກຍໍໄດ້ເລີຍພີ່ນ້ອງ ມື້ວານນີ້ກະຮຽບຮ້ອຍໄດ້ເດ້ເນາະ. ເຮືອນຊົງແບບນີ້ນີ້ ທາງເຮືອນອາເດຍນີ້ ຖ້າວ່າຊ່າງເພິ່ນຕັ້ງໃຈນີ້ກະ ຫຼືວ່າແບບເພິ່ນບໍ່ຢຸດງານເດ້ນີ້ ເຕັມທີ່ນີ້ອາທິດປາຍພີ່ນ້ອງເອີຍ ອາທິດປາຍນີ້ແລ້ວ ເພາະມັນເປັນຊົງງ່າຍ ຊົງແບບນີ້ ຂ້າງໜ້າຂ້າງຫຼັງຊົງດັ້ງຈົວທຳມະດາ. ຖ້າຫຼັງແບບຕໍ່ຄືເຮືອນທາງນ້ອງປູນານີ້ກະຊິຍາກໄປຄືເວົ້າຫັ້ນແຫຼະເນາະ. ອັນນີ້ມີແຕ່ວ່າເພິ່ນຂຶ້ນຫ້າງປຸບ ເຮົາຕີແລ້ວກະຂຶ້ນໂຄງໄປຊີ້ພີ່ນ້ອງ ໄມ້ກ່າຍໆໆ ແລ້ວກະບໍ່ຍາກດອກພີ່ນ້ອງ ເຕັມທີ່ 1 ອາທິດ ຖ້າຈະເກັບຕົກກະແມ່ນວ່າອາທິດປາຍຊະເນາະ. ຕາມເຮືອນອາເດຍນີ້ ຕາມເບິ່ງນີ້ ເພາະວ່າໄມ້ນີ້ກະຫຼາຍ ໄມ້ນີ້ໜ້າຈະເດືອອີກຊ້ຳບໍ່ຈັກພີ່ນ້ອງເນາະ. ເນາະ ໄມ້ນີ້ກະງາມ ວ່າມັນກົບອອກມາແລ້ວກະຕາມທີ່ເບິ່ງໃນຄລິບ. ດຽວຕິດຕາມຮັບຊົມເດີນທາງຂຶ້ນໄປພຸ້ນແຫຼະພີ່ນ້ອງເນາະ. ມື້ວານນີ້ກະຟ້າຝົນຕົກຕັ້ງແຕ່ຢູ່ເຊໂປນຈົນມາຮອດບ້ານພີ້ແລ້ວ ບໍ່ຊຽງກັນເຊັກອິນທາງທີມງານຢູ່ທາງເໜືອພຸ້ນ. ມື້ວານນີ້ກະ ໂອ້ ເອົາເລື່ອງຢູ່ເນາະພີ່ນ້ອງເນາະ ຟ້າຝົນຕົກ ຕົກແລ້ວກະມື້ນີ້ບັດແດດໄດ້ບັດນີ້ພີ່ນ້ອງເອີຍ. ແລະ ແລ້ວກະຫຼຽວເບິ່ງເທິງຟ້ານີ້ ສີທ້ອງຟ້ານີ້ເປັນລາຍໆ ຕຽມໂລດພີ່ນ້ອງເນາະ ຕຽມຊື້ກະບຸງກະຕ່າເປັນສຽມ ເພາະວ່າຈັ່ງໃດນີ້ເຫັດກະອາລະວາດແນ່ນອນ ຕາມທີ່ບໍ່ຊຽງເບິ່ງນີ້ ເຫັດປວກ ເຫັດລະໂງກ ຫຼືວ່າເຫັດຕ່າງໆທີ່ອອກທີ່ຜ່ານມາເນາະ ເພາະວ່າຝົນຕົກໜັກ ແລ້ວກະມັນແດດຈັ່ງຊີ້ນະພີ່ນ້ອງ ແດດມື້ສອງມື້ນີ້ຮັບຮອງເຫັດປວກເນາະ ຕຽມໂລດພີ່ນ້ອງເອີຍເນາະ. ມາຂາຍເຫັດປວກນີ້ໂລລະແສນປາຍ 200,000 ເນາະ ຊ່ວງຍັງບໍ່ທັນໄດ້ມີນີ້ ຖືວ່າແພງຢູ່ໃນຕະຫຼາດນີ້ກັບພີ່ນ້ອງເນາະ. ເອົາລະພີ່ນ້ອງເນາະ ກະພູດຄຸຍນຳກັນເນາະ ລະຫວ່າງລໍທາງແມ່ນ້ອງເປວລົງມາ ດຽວຖາມທາງແມ່ນ້ອງເປວອີກກ່ອນເນາະ. ດຽວຖາມທາງແຈ້ງທາງແມ່ນ້ອງເປວເນາະ ກະມື້ນີ້ກະຊິໄດ້ ໃຊ້ຈ່າຍອີກຄືເກົ່າເນາະ ພີ່ນ້ອງເນາະ. ເອົາ ກະຄລິບນີ້ກະນີ້ແຫຼະພີ່ນ້ອງເນາະ ທາງບໍ່ຊຽງເດີເນາະ ກະໃນນາມຕາງໜ້າເນາະ ຫຼືວ່າໃນນາມຄອບຄົວພີ່ນ້ອງເນາະ ທີ່ເບິ່ງແຍງດູແລໃນຕອນນີ້ເນາະ ພີ່ນ້ອງເນາະ. ກະພໍດີມີທາງເອື້ອຍເຈນກັບແມ່ແກ້ວເນາະ ເພິ່ນກະໄດ້ຮັບໄດ້ຊົມວ່າທາງເມຍບໍ່ຊຽງນີ້ເປັນໂລກຫຍັງວ່າຊັ້ນເນາະ. ກະທາງບໍ່ຊຽງກະໄດ້ອະທິບາຍບອກທາງເອື້ອຍກັບແມ່ເພິ່ນແລ້ວເນາະ ວ່າກ່ຽວກັບພາຍໃນຂອງທາງຜູ້ຍິງເນາະ ກະເປັນມາຫຼາຍ ພາດຫຼາຍປີແລ້ວ ໃນໄລຍະ 3-4 ປີມານີ້ກະຮັກສາຕະຫຼອດ ແຕ່ວ່າບໍ່ເຊົາ ສັ່ງຢາຕົວໃດດີ ຕົວໃດຄິດວ່າດີວ່າຫາຍ ໝູ່ຄູ່ແນະນຳມາ ກະກິນຕະຫຼອດພີ່ນ້ອງເນາະ. ຄືທາງບໍ່ຊຽງນີ້ບໍ່ໄດ້ຂັດ ທາງແມ່ນ້ອງເປວຢາກຫຍັງສັ່ງມາກິນເລີຍ ແຕ່ວ່າກິນມາແລ້ວນີ້ກະມັນບໍ່ຫາຍດີຫາຍເຊົາພີ່ນ້ອງ ກິນພໍທຸລົນທຸລາວ ແລ້ວກະກັບມາກະຄືເກົ່າ. ເປັນຮາກໄມ້ຮາກຕອກມາຕົ້ມ ຕົ້ມຮາກໄມ້ຮາກຫຍັງກິນຈົນວ່າ ໂອ້ ພີ່ນ້ອງເອີຍເນາະ ເລົ່າປະຫວັດມານີ້ກໍເລົ່າເບິດມື້ນີ້ກໍບໍ່ຈົບຫຼອກ. ຄືເຮົາກໍຂ້າມໄປຮັກສາຢູ່ຄລີນິກຢູ່ທາງມຸກດາຫານແດ່ ແລ້ວກໍໄປກັບໄປກັບມາສອງສາມຮອບແລ້ວຕອນນັ້ນກໍ ວັນນີ້ກໍມາກິນຢາຢູ່ພີ້ແດ່ບາດນີ້ພີ່ນ້ອງເອີຍເນາະ ຮັກສາໄປເລື້ອຍໆ ພີ່ນ້ອງເອີຍ ຈົນຮອດມານີ້ແລ້ວບາດນີ້ ສຸດທ້າຍເບິ່ງຕິດຕາມເບິ່ງນຳກັນບາດນີ້ເນາະ. ກະທາງ FC ເພິ່ນກະໂທມາບອກວ່າເລເຊີແບບນີ້ເນາະ ທາງເອື້ອຍນີ້ກະຫາຍດີຫາຍເຊົາວ່າຊັ້ນເນາະ. ທາງບໍ່ຊຽງໄດ້ຍິນກະ ໂອ້ຍ ດີໃຈເລີຍພີ່ນ້ອງເນາະ. ຖ້າຄອບຄົວຢູ່ເຢັນເປັນສຸກ ບໍ່ມີຄວາມທຸກທາງຈິດທາງກາຍທາງໃຈນີ້ ໂອ້ ສະບາຍໃຈເລີຍພີ່ນ້ອງເນາະ. ກະນີ້ແຫຼະພີ່ນ້ອງເນາະ ພໍດີທາງເອື້ອຍເຈນເນາະ ກັບທາງແມ່ແກ້ວພີ່ນ້ອງເນາະ ເພິ່ນກະສົ່ງກຳລັງໃຈມາໃຫ້ ຍັງບໍ່ພໍເນາະ ກະມີນ້ຳຈິດນ້ຳໃຈ ສົ່ງເງິນມາໃຫ້ເນາະ ກະຈຳນວນ 300 ດອນລາເນາະ ກະພໍດີຈະຈ່າຍຄ່າຢາມື້ນີ້ແຫຼະພີ່ນ້ອງເນາະ. ເອົາ ທາງແມ່ນ້ອງເປວກະມາແລ້ວພີ່ນ້ອງເອີຍ. ໂອ້ ໃຊ່ ເງິນໄປຈ່າຍຄ່າຢານະ. ໂອ້ ເອົາໄປ ນັ້ນແຫຼະ ຢູ່ໃນຫັ້ນລະ ຢູ່ຂ້າງຫັ້ນແຫຼະເດີ. ເອົາເນາະ ເພາະວ່າເພິ່ນກະຊິຫັກເອົາແຕ່ລະມື້ແຫຼະພີ່ນ້ອງ ຕາມທີ່ເພິ່ນແຈ້ງມາເນາະ. ລວມເບັດເສັດເບິດກະຕິດຕາມເບິ່ງນຳກັນພີ່ນ້ອງ ກະຊິຍັງບໍ່ທັນຫຼອກ ເພາະວ່າມື້ນີ້ເປັນມື້ສຸດທ້າຍ ແລ້ວກະເພິ່ນຊິວາງໃຫ້ຢາມື້ກິນ ແລ້ວກະໜ້າຈະນັດບາດນີ້ເນາະ ນັດ 1 ອາທິດ ແລ້ວຈັ່ງມາກວດ ຫຼືວ່າ 4-5 ມື້ ຫຼືວ່າຈັ່ງໃດກໍຕິດຕາມເບິ່ງນຳກັນອີກເນາະ. ອັນນີ້ກໍທາງແມ່ນ້ອງເປວນີ້ໄປຈ່າຍຄ່າຢາຢູ່ພີ່ນ້ອງເອີຍເນາະ ຄ່າຢາກ່ອນ. ເອົາ ດຽວລໍທາງແມ່ນ້ອງເປວມາກ່ອນ ດຽວຖາມນຳກັນອີກເນາະພີ່ນ້ອງເນາະ ແລ້ວກໍຊິມອບເງິນໃຫ້ທາງແມ່ນ້ອງເປວນີ້ແຫຼະພີ່ນ້ອງເນາະ ເປັນອີກກຳລັງໃຈໜຶ່ງ ທາງເອື້ອຍເຈນ ແລ້ວກໍທາງແມ່ແກ້ວເພິ່ນຝາກມາໃຫ້ເນາະພີ່ນ້ອງເນາະ ຄ່າຢາ ຄ່າໃຊ້ຈ່າຍ ຄ່າກິນຄ່າຢູ່ນີ້ແຫຼະພີ່ນ້ອງເນາະ. ຂອບມຸກຂອບໃຈ ຂອບບຸນຂອບຄຸນທາງເອື້ອຍກັບແມ່ຫຼາຍໆເດີເນາະ. ໂດຍທີແລກຄິດວ່າຊິຢູ່ນອກ ແລ້ວທາງແພດເພິ່ນນັດໃສ່ຢາ ບໍ່ໄດ້ເຂົ້າໄປໃນພຸ້ນບໍ່? ນັ່ງຢູ່ນີ້ບໍ່? ບໍ່ ວ່າຊິນັ່ງເອົາມື້ນີ້ ນັ່ງຢູ່ນີ້ດີກວ່າເນາະ. ນອນຫຼາຍກໍເມື່ອຍ ນອນຫຼາຍກໍປວດກະຕຸກກະໂຕເນາະ. ແມ່ນ ເຈົ້າວ່ານັ່ງເອົາ ເຈົ້າວ່ານ້ຳເກືອມັນແລ່ນໄວຢູ່ຈັກເນາະ. ບໍ່ ມື້ວານນີ້ຫຶງຢູ່ໂດ ລືມ. ເອົາ ກະເລັ່ງໄວມັນກະ ຮະ ເລັ່ງໄວມັນກະບໍ່ດີເນາະ. ຂຶ້ນຢູ່ກັບຕົວຢາຄືກັນເນາະ. ເປັນໄປລ້າງແຜ. ຮຽບຮ້ອຍບໍ່? ຮຽບຮ້ອຍແລ້ວ. ເປັນຈັ່ງໃດອາການ ລ້າງແຜລ້າງຫຍັງເພິ່ນ? ກະແຜມັນກະເລີ່ມແບບບໍ່ໄດ້ແດງຄືເກົ່າແລ້ວ ເລີ່ມແບບເປັນສີອ່ອນແລ້ວ. ຈະກັບມາແບບປົກກະຕິບໍ່? ມັນຈະອອກສີຊົມພູໜ້ອຍໆນະ ແຕ່ມັນບໍ່ໄດ້ແດງຄືແຕ່ກີ້. ແຕ່ວ່າເພິ່ນບອກວ່າດີຂຶ້ນຊັ້ນບໍ່? ແມ່ນ ດີຂຶ້ນຫຼາຍຢູ່ ແຕ່ເຮົາກໍຮູ້ສຶກວ່າດີຂຶ້ນຢູ່. ກະສີ່ຂວດຄືເກົ່າ ຢາເຂົາເນາະ ເຂົາໃຊ້ຄືເກົ່າພີ່ນ້ອງນີ້. ໜ້ອຍລົງຢູ່. ຮະ? ໜ້ອຍສອງຂວດ. ຄືເກົ່າຫັ້ນລະຫວາ ຢາໂຕເກົ່າ. ແມ່ນບໍ່? ບໍ່ແມ່ນນະ. ປ່ຽນໃໝ່ໄດ້ເລີຍແຫຼະ. ມີນ້ຳເຫຼືອງຄືວ່າມີບໍ່? ຮະ? ມີແຕ່ເສັ້ນຂ້ອຍມັນໃຫຍ່ ຫາງ່າຍ. ເສັ້ນເລືອດບໍ່? ໃຊ່. ໂອ້ ໂອ້ ເບິ່ງເລີຍ. ເນາະ. ເນາະ ເສັ້ນເລືອດ ປານເສັ້ນເລືອດຊາຍ ໂພດ ມື້ນີ້ເຊົ້ານີ້ຈັກໜ້ອຍແຫຼະມື້ນີ້. 9 ໂມງ 9 ໂມງນ້ອຍໆເນາະ ເຕັມທີ່ກໍຊິປະມານທ່ຽງ ເອົ້າ ມີແຕ່ວ່າຫັ້ນລະ ຂ້ອຍຊິເອົາລົດໄປເຊັກຢາງກ່ອນເດີ ເຊັກລົມກ່ອນ ມັນຄືຢາກອຽງໄປຂວາ. ເຈັບບໍ່? ເຈັບຕອນແທງ. ແລ້ວເນາະ. ໄປນີ້ບໍ່? ສູນນີ້ບໍ່? ຮະ? ສູນໃກ້ໆນີ້ບໍ່? ແມ່ນ ວ່າຈະໄປນີ້ແຫຼະ ເພາະມັນຂັບແລ້ວມັນງັດໄປທາງຂວາ ມັນຊິໄປຖ່ວງລໍ້ນຳວ່າ ຖ່ວງລໍ້ເຊັກຫຍັງເບິດເລີຍຫັ້ນແຫຼະ ມັນທຸກຢ່າງເລີຍຫັ້ນແຫຼະ ສອງຢ່າງ ສອງຢ່າງ ຈ່າຍຮຽບຮ້ອຍເນາະ ຮຽບຮ້ອຍແລ້ວ. ຕ້ອງຈ່າຍເງິນ ສະຫຼະເງິນກ່ອນ ມາໃສ່ຢາ. ເອົາໄມຕິດໃສ່ນີ້ດີກວ່ານະ ເວົ້າຄ່ອຍຍັງບໍ່ໄດ້ຍິນເດ້. ຄ່ອຍບໍ່? ບໍ່ ນີ້ຕິດໃສ່ຂ້າງໆນີ້ກໍໄດ້ ຢ່າໄປຕິດລຸ່ມ ໄມມັນຍັງບໍ່ດີຢູ່. ເວົ້າຢູ່ໃນຫູຄໍບໍ່ໄດ້ຍິນເດ້. ອັນຄັນວ່າໃສ່ຢາເບິດອີກແບບຊີ້ນີ້ ເມົາບໍ່? ມຶນເມົາບໍ່? ເມື່ອວານນີ້ເມື່ອຍ ເມື່ອວານນີ້ເມື່ອຍ ວານ ຊິສະຫຼຸມສະລິມບໍ່? ກໍຮູ້ສຶກວ່າແບບ ເວລາເຮົາເບິ່ງໂທລະສັບນີ້ ເບິ່ງໜັງສື ໂຕໜັງສືນີ້ ບໍ່ຮູ້ມັນກ່ຽວກັນແລ້ວວ່າ ບໍ່ຮູ້ຄືກັນ ແຕ່ວ່າຕ້ອງພັບຕາອີກ ມັນຄືແບບລະລາຍແບບຕາໄປໜຶ່ງຫັ້ນນະ. ແຕ່ຖາມແບບວ່າມັນສະລຶມສະເຫຼືອ ມັນກໍມີຢູ່ ສະລຶມສະເຫຼືອກັນ. ຄົນກໍບໍ່ຄ່ອຍມີປານໃດເນາະ. ຖ້າເຂົ້າມາເປັນບາງມື້ນະ ບາງມື້ກໍຫຼາຍ ເນາະ ມື້ນີ້ງຽບບັດນີ້. ແມ່ນ ເມື່ອວານນີ້ກໍມີຄົນມາກວດສຸຂະພາບຫຼາຍຢູ່ ແບບສຸຂະພາບພາຍໃນຄືກັນແຫຼະ. ຜູ້ຊາຍມານອນຫາກຈັກວ່າຜູ້ຊາຍກໍມີຄືກັນເດ້. ເພິ່ນອາດຈະເປັນກ່ຽວກັບໂລກໜອງໃນໜອງຫຍັງປະມານນີ້. ເປັນຜົວເບິດເນາະ. ແມ່ນ. ແລະ ໃຊ້ເອົານ້ຳໃນໄດ້ມາໄວ້ນີ້ ເພື່ອຢາກກິນ. ດຽວຊິເອົາມາໃຫ້ດອກ. ອັນນີ້ກໍມີແຕ່ເກັບໄວ້ນີ້ກັນກໍໄດ້. ຕົ້ມນີ້ກໍຈັດຢາເນາະ ແລ້ວກໍມາໝໍນັດອີກເທື່ອໜຶ່ງ ແຕ່ວ່ານັ້ນກໍຈັ່ງວ່າກັນອີກເທື່ອໜຶ່ງພີ່ນ້ອງ ວັນທີ 19 ພຸ້ນລະ ອັນນັ້ນກໍ ຊິຂຶ້ນເໜືອມື້ນີ້ບໍ່? ເດີນທາງມື້ນີ້ແຫຼະ ຢູ່ໄວເລີຍນີ້ ເສື້ອຜ້າ ຊິເປັນບ້າພວກຂ້ອຍເດ້. ເສື້ອຜ້າກໍຊັກໄວ້ເບິດແລ້ວລະວ່າ. ເສື້ອຜ້າຊັກຮຽບຮ້ອຍແລ້ວ ມື້ຄືນນີ້ສາມຕູ້ ເຊໄປຈົນຮອດຕີ 1 ໂພດໂພ. ໂອ້ຍ ມີງານ ມີງານເກັບຈັກເຄສ? ສອງ ສອງເຄສ ເຮັດກັບງານອັບເດດນະ ທົ່ວໄປນະ. ເບິ່ງແລ້ວລົງໄປ ຂຶ້ນໄປກໍຊິບໍ່ຫຶງປານໃດຫຼອກ ເພາະວ່າກໍຍັງຊະລໍທາງ ວັດຫາໂຊກນຳແດ່ ກໍພໍດີຂຶ້ນໄປ ແລະ ອັນທາງໃຫ້ພໍ່ເພິ່ນກໍຂຶ້ນໂຄງຫຼັງຄາໂຕນີ້ແລ້ວ ແລ້ວກໍໃຫ້ເພິ່ນໃສ່ຜະລົງຜະໜັກໄປກ່ອນ ເກັບຕົກໂຕນີ້ໄປກ່ອນ. ຊື້ມາໄດ ຫຼັງຄາຊື້ໄດ? ບໍ່ໄດ້ຊື້ ແຕ່ວ່າໃຫ້ເພິ່ນດືນຕົງໂຕນັ້ນກ່ອນເດ້. ເປັນໂຄງຮ່າງຍັງບໍ່ທັນໄດ້ແລ້ວຢູ່. ອໍ ຍັງອີກຫຼາຍມື້ຢູ່ ໂຄງຮ່າງຕິດວົງກົບປະຕູໜ້າຕ່າງ ແລ້ວຍັງບໍ່ທັນໄດ້ເຮັດຫຍັງຢູ່. ຕ້ອງໃຫ້ເພິ່ນວັດກ່ອນແດ່ເນາະ ວ່າຈັກແຜ່ນ ຈັກແຜ່ນໃຊ່ບໍ່? ວັດມາແລ້ວ ສັ່ງມາຮຽບຮ້ອຍແລ້ວ ແຕ່ວ່າໃຫ້ເພິ່ນເຮັດຢ່າງອື່ນໄປກ່ອນ ຍັງມີຢູ່ຫຼາຍຢ່າງຢູ່ດອກເນາະ. ໂອ້ຍ ເອົາຊະ ພີ່ນ້ອງເອີຍເນາະ ພໍດີມອບຢູ່ນີ້ເລີຍເດ້. ທາງເອື້ອຍເຈນກັບທາງແມ່ແກ້ວເພິ່ນຝາກນ້ຳຈິດນ້ຳໃຈມາໃຫ້ເດີ ແລ້ວກໍອີກ ໂອ້ຍ ເພິ່ນກໍສົ່ງກຳລັງໃຈມາໃຫ້ນຳເນາະ. ໂອ້ຍ ຂອບຄຸນເດີ ເອື້ອຍເຈນກັບແມ່ແກ້ວເນາະ ທີ່ສົ່ງກຳລັງໃຈມາໃຫ້ທາງແມ່ນ້ອງເປວ. ເນາະ ອ່ະ ແລ້ວຂ້ອຍມອບໃຫ້ເຈົ້າເດີໂລດແຫຼະເນາະ ຫຼັງໄມກໍຈັ່ງວ່າກັນອີກຄືເກົ່າເດີ. ໂອ້ຍ ເຈັບເລີຍ ເຂັມມັນຈິ້ມແຂນ. ເອົາ ຫັ້ນແຫຼະ ໄວ້ຢູ່ດອກ. ເອົາ ອັນນີ້ທາງເອື້ອຍເຈນກັບແມ່ແກ້ວ ພີ່ນ້ອງເນາະ ເພິ່ນຝາກມາ. ໂອ້ ເພາະວ່າອັນເບິ່ງດຽວກໍໄດ້ດອກ ວາງໄວ້ຫັ້ນແຫຼະ. ມັນອັນນີ້ເດ້ ມັນ ເຮົາແງະໆ ຊີ້ເດ້ ມັນຈິ້ມມືເດ້ ເພາະວ່າເພິ່ນແທງສູງໂພດ. ກະຂອບຄຸນ ຂອບຄຸນທາງເອື້ອຍເຈມເດີ ແລ້ວກະແມ່ແກ້ວເດີ ທີ່ສົ່ງເງິນມາຈ່າຍຄ່າຢາຊ່ອຍທາງແມ່ນ້ອງເປວເນາະ. ຂໍໃຫ້ແມ່ກັບເອື້ອຍມີແຕ່ສຸຂະພາບແຂງແຮງເດີເນາະ. ບຸນທີ່ເອື້ອຍກັບແມ່ສ້າງມາມື້ນີ້ ກໍຂໍໃຫ້ກັບໄປຫາແມ່ຮ້ອຍເທົ່າພັນເທົ່າເດີເນາະ. ໃຫ້ຢູ່ດີມີແຮງເບິດຄອບຄົວ ມີແຕ່ຄວາມສຸກຈະເລີນໄປເມືອໜ້າ ສາທຸ. ເນາະ ກະນີ້ແຫຼະພີ່ນ້ອງເນາະ ເພິ່ນໄດ້ຮັບໄດ້ຊົມ ເພາະວ່າທາງເອື້ອຍເຈນເພິ່ນກະເປັນກຳລັງໃຈໃຫ້ຕະຫຼອດພີ່ນ້ອງເນາະ. ໂອ້ຍ ແຕ່ພໍໄດ້ກຳລັງໃຈນຳພໍ່ແມ່ພີ່ນ້ອງນີ້ແຫຼະ ແມ່ນ້ອງເປວກໍໄດ້ ແລ້ວກະເພິ່ນຄອບຄົວລູກ ໜຶ່ງຄືລູກແຫຼະ ລູກເວົ້າມື້ນັ້ນກະ ວ້າໂທ້ ພໍ່ແມ່ເຈົ້າຈະຕາຍເນາະ ເຮົາວ່າຈະຕາຍແລ້ວ ໂອ້ຍເນາະ. ເພິ່ນເຫັນແມ່ໃສ່ນ້ຳເກືອເນາະ ຢ້ານເປັນຄືພໍ່ຕູ້ຫັ້ນແຫຼະ ເຫັນພໍ່ຕູ້ນອນໃສ່ນ້ຳເກືອແລ້ວ ເດັກນ້ອຍເນາະ ກໍຄິດຢ້ານແຫຼະ ຄິດຢ້ານ ຢ້ານແມ່ຕາຍ ເພາະວ່າທາງສາວນ້ອຍນຳເມືອກໍຖາມແມ່ຕະຫຼອດ ແມ່ເຈັບບໍ່ ເຊົາແລ້ວ. ໝໍນ້ອຍນະຊິຖາມຕະຫຼອດ. ແມ່ນ ຜູ້ນ້ອຍແຫຼະ ຊິມາເພື່ອຜັນເຮົາແຫຼະ. ເປັນໄດແມ່ ເຈັບບໍ່ ເຊົາແລ້ວ. ແລ້ວກໍພໍເຮົາບອກ ແລ້ວກໍໄປຫຼິ້ນບາດ. ເພິ່ນ ໝໍນ້ອຍຊິເປັນ ເຂົາຮູ້ວ່າແມ່ເຈັບແລ້ວ ເພິ່ນຊິມາແບບໃກ້ໆດອກວ່າ. ແຕ່ໝໍໃຫຍ່ນັ້ນກໍຖາມແມ່ຢູ່ ຖາມແຕ່ກໍບໍ່ສ່ຳໝໍນ້ອຍ. ນ້ອຍມັນຄົນຢາກຮູ້ຢາກເຫັນແຕ່ແລມາເດ້. ແມ່ນ ອ້າວ ສັງເກດເກັ່ງ ຄື ຄົນສັງເກດເກັ່ງ. ເຮົາເປັນຫຍັງນີ້ບໍ່ ປັບລົດ. ເຮົາເຮັດຫັ້ນເຮັດນີ້ມານີ້ ຄົນອື່ນຊິບໍ່ສັງເກດເດ້ ເພິ່ນນີ້ທ້ວງແລ້ວເດ້ ທ້ວງປັບເລີຍ. ບາງທີເຮົາຊື້ເກີບມາໃໝ່ນີ້ ແມ່ຈະຊື້ເກີບໃໝ່ອີກແລ້ວ. ຄົນອື່ນນີ້ບໍ່ໄດ້ທ້ວງເດ້ ມີແຕ່ເພິ່ນສັງເກດ ສິ່ງຂອງທີ່ເຮົາຊື້ມານີ້ ອີ່ຫຍັງກໍຕາມ ເລັກໆນ້ອຍໆນີ້ ທ້ວງເບິດເລີຍພີ່ນ້ອງ. ສັງເກດເພິ່ນເດ້ ຜູ້ສັງເກດເດ້ ແລ້ວກໍຄຳເວົ້ານີ້ເດັດຂາດ ໝໍນ້ອຍນີ້ກໍໄດ້ ເວົ້າຄືເວົ້າ ເນາະ. ອ່ະ ຊະເນາະ ມີແຕ່ວ່າດຽວຊິໄປເອົາລົດເຂົ້າອູ່ກ່ອນບາດນີ້ເດີ. ກໍຖືວ່າດີຂຶ້ນຕາມລະດັບ ຕາມລະດັບ ເບິ່ງໜ້າຂ້ອຍກໍໄດ້ ມັນສົດໃສຢູ່ບໍ່? ແຕ່ວ່າເນາະ ຄືຢາກ ໜ້າຄືຢາກໃສໆແດ່ຈັກໜ້ອຍ ໄປກວ່າມື້ນັ້ນຢູ່. ເອົ້າ ເຮົາພາຍໃນເຮົາມັນດີ ພາຍນອກເຮົາກໍດີ. ໜ້າກໍໄຄຢູ່ພີ່ນ້ອງເອີຍເນາະ. ບັດນີ້ ເອົາ ດີແລ້ວກໍດີໃຈນຳແຫຼະ ມີແຕ່ວ່າ ໜ້າເຈົ້າກໍຂາວຂຶ້ນເດີ ບັດນີ້ເດີ. ຮະ? ໜ້າເຈົ້າກໍຂາວຂຶ້ນແລ້ວ ໜ້າເຈົ້າກໍ ໂອ້ ແນວແລ້ວເນາະ ເມຍຢູ່ດີມີແຮງ ໜ້າຜົວກໍ ມັນກໍຊິຊຸ່ງຮຸ່ງແສງສະຫວ່າງຂຶ້ນຢູ່ແລ້ວບາດນີ້ ມັນກໍຊິບໍ່ລຳກຳຄຽດແລ້ວບາດນີ້. ເອົາ ໂອ້ຍ ແມ່ນໆ ແຕ່ເນາະ ຕວດຢູ່ຫວາ? ມັນຄິດຫຼາຍ ມັນໜ້າດຳເລີຍ ບໍ່ແມ່ນເວົ້າໄດ໋. ຄິດທັງເມຍປ່ວຍ ຄິດທັງເງິນບໍ່ພໍຫວາ? ຫຼາຍຢ່າງ ສອງມື້ບໍ່ເຫັນທັນຕາໂລດ ປານຂີ້ຖ່ານໄຟ. ໂອ້ ມືດອື້ຄືມາຄືພາຍຸນີ້. ໄປເຝົ້າຄົນປ່ວຍໃຫ້ໂຊມເນາະ. ຄິດ ເອົາອີ່ຫຼີ. ສ່ວນມາກຄິດເດ້. ຄິດ ໜ້າຕາກໍດຳຄຳຄຽດ. ເຮົາມອງເຫັນງ່າຍໆໂລດ ເຈົ້າຊິໃຊ້ຫຍັງຄືເກົ່າ. ລຸກຈົນທ້ວງຫວາ? ໄປຊະ ຕາມນັ້ນເດີຊະເດີ ໂດຍ ດຽວມາເດີ. ໂອ້ຍ ເອົາ ເອົາໄດ້ ເນາະ ສະບາຍດີເດີ. ມາ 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 ເອົາຫຍັງ ໄວ້ ຊິວ່າເງິນ ເອີ ເງິນກໍຊິເອົາຢູ່ ຈ່າຍຄ່າລົດພຸ້ນລະບັດນີ້. ເອົາໄປຈ່າຍຄ່າໝໍຕໍ່ໄປ. ໂອເຄເນາະ ເອົາ ດຽວຈັ່ງວ່າກັນ. ອ່ະ ຕັດພາບອອກມາຂ້າງນອກພີ້ກະນີ້ແຫຼະພີ່ນ້ອງເນາະ. ແດດມື້ນີ້ ມື້ວານນີ້ຄຶ້ມຟ້າຄຶ້ມຝົນ ຝົນຕົກອີກເນາະ. ໄປ ບັດນີ້ເນາະ ກະຊິໄດ້ເອົາລົດເຂົ້າໄປເຊັກອີກກ່ອນບັດນີ້ພີ່ນ້ອງເນາະ. ເຊັກລະບົບອີກກ່ອນ ເພາະວ່າລົດເຮົາແລ່ນເດີນທາງຕະຫຼອດເນາະ. ເອົາ ຄລິບນີ້ກະຊິໄດ້ລ່ຳລາໄປອີກຄືເກົ່າຄືເດີມເດີເນາະ. ກະມີກຳລັງໃຈຂຶ້ນມາແລ້ວພີ່ນ້ອງເນາະ ທາງແມ່ນ້ອງເປວເພິ່ນກະວ່າອາການດີຂຶ້ນຫຼາຍພີ່ນ້ອງເນາະ. ຜິວພັນກໍຄືວ່າໜ້າໃສ ເຫຼື້ອມມຸງໆຢູ່ພີ່ນ້ອງເອີຍເນາະ. ທາງບໍ່ຊຽງນີ້ກະສອງສາມມື້ຂຶ້ນຫຼັງນີ້ໜ້າດຳຄ້ຳຄຽດເລີຍພີ່ນ້ອງເອີຍ. ໜ້າປານຂີ້ຖ່ານໄຟພີ່ນ້ອງເນາະ. ມອງເຫັນທັນຕາເລີຍ ເພາະວ່າເຮົາຄິດ ຖ້າບໍ່ຄິດກະບໍ່ໄດ້ພີ່ນ້ອງເອີຍເນາະ. ວັນນີ້ກະດີລະດັບໜຶ່ງ ກະປ່ອຍວາງກະເລີ່ມ ໂອ້ ດີນຳລະບາດນີ້ພີ່ນ້ອງເອີຍເນາະ. ໜ້າຕາກະຊິຜ່ອງໃສດີຂຶ້ນລະບາດນີ້ເນາະ. ເອົາເນາະ ຄລິບນີ້ກໍຕ້ອງຂອບມົກຂອບໃຈ ຂອບບຸນຂອບຄຸນທາງເອື້ອຍເຈນ ແລ້ວກໍທາງແມ່ແກ້ວເດີເນາະ ທີ່ໄດ້ສົ່ງນ້ຳຈິດນ້ຳໃຈ ສົ່ງກຳລັງໃຈມາໃຫ້ທາງຄອບຄົວຂອງທາງບໍ່ຊຽງເນາະ ພີ່ນ້ອງເນາະ. ເບິ່ງແຍງ ຂໍໃຫ້ມີແຕ່ສຸຂະພາບຮ່າງກາຍແຂງແຮງເດີເນາະ. ວຽກການງານກໍຂໍໃຫ້ລາບລື່ນ ໂຊກໝານ ລ່ຳລວຍ ລ່ຳລວຍຕະຫຼອດປີ ແລະ ຕະຫຼອດໄປເນາະ. ແລ້ວກໍທາງພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນທີ່ເຂົ້າມາຮັບມາຊົມ ເປັນກຳລັງໃຈໃຫ້ເນາະ ພີ່ນ້ອງເນາະ. ເອົາ ມື້ນີ້ລາໄປກ່ອນເດີພີ່ນ້ອງເດີ ພົບພໍ້ກັນໃນຄລິບໜ້າເນາະ. ບາຍບາຍເດີ ສະບາຍດີ.